ຍິ່ງໃຫຍ່ທຸກຄົນ. ຢາກບອກວ່າມາພໍ້ສິ່ງແລກ ແລະ ສິ່ງດຽວທີ່ກຳລັງມີຕອນນີ້ໃນປະເທດລາວ, ສິ່ງແລກສິ່ງດຽວເລີຍ ແລະກະຍິ່ງໃຫຍ່. ບັງເອີນມາແລ້ວກະມາພໍ້ເນາະ, ຮັບປະກັນໄດ້ເລີຍວ່າເປັນອັນແລກອັນດຽວໃນປະເທດລາວຕອນນີ້. ທາງຫຼັງເບິ່ງເອົາວ່າແມ່ນຫຍັງ. ເຊື່ອລະບໍ່? ໜຶ່ງດຽວໃນລາວ. 24 ຕື້ກີບ. ເຮົາບໍ່ຮູ້ເລີຍວ່າ 24 ຕື້ກີບນີ້ຄືແມ່ນຫຍັງ. ແຕ່ຟັງແລ້ວກໍຄືຍິ່ງໃຫຍ່. ລິມູຊີນຄັນແລກຂອງປະເທດລາວ. ນີ້ເດີ ຕົວເລກນີ້ ໃຜຢາກນຳໄປສ່ຽງໂຊກ. ມື້ວານນີ້ເຮົາຖາມສາມີວ່າຢາກອອກໄປຈັກໂມງ ແບບໃຫ້ແທັກຊີມາຮັບຈັກໂມງເນາະ. ເພິ່ນວ່າເມືອແຕ່ເຊົ້າກໍດີ 6 ໂມງເຊົ້າ ເພິ່ນວ່າ. ເຮົາລະວ່າ ເຈົ້າບໍ່ເຄີຍຕື່ນ 6 ໂມງເຊົ້າ ເອົາເປັນວ່າເຈົ້າຕື່ນຍາມໃດ ຂ້ອຍຈັ່ງບອກໃຫ້ລາວອອກມາຮັບກໍແລ້ວກັນ. ສະຫຼຸບກໍຄືເປັນໄປບໍ່ໄດ້ເລີຍ 6 ໂມງເຊົ້າ. ຕອນນີ້ 9 ໂມງ 9 ໂມງພໍດີເນາະ. ກະຄັນຊິເວົ້າກະພໍດີແຫຼະ 6 ໂມງເຊົ້າມັນກະເດິກໄປ ກະເດິກໄປສຳລັບຜູ້ຊິພາເມືອຄືກັນເນາະ. ກຳລັງເຊັກເອົາ ຄົນຫຼາຍເຕີບ ຄົນຫຼາຍເຕີບເນາະ. ອາດຈະເປັນເພາະວ່າມື້ນີ້ເປັນວັນສຸກແດ່ ຄົນຄືຊິກຳລັງເຂົ້າມາຫັ້ນນະ. ສ່ວນຫຼາຍເຮົາຍ່າງຂຶ້ນຍ່າງລົງກໍບໍ່ຄ່ອຍມີຄົນ ຍັງບໍ່ຄ່ອຍມີແຂກເນາະ ເພາະວ່າເປັນໂຮເທວຫາກະເປີດ. ແລ້ວກະຊ່ວງນີ້ຄັນແມ່ນຜູ້ໃດມາວຽງຈັນ ແລ້ວກະຫາໝ່ອງພັກໝ່ອງເຊົາຫັ້ນນະ ເດືອນນີ້ນີ້ເປັນເດືອນທີ່ເພິ່ນກຳລັງມີການມີສ່ວນລົດພິເສດ ກະເຂົ້າໄປໃນເຟສບຸກໄດ້ເລີຍເນາະ. ພຽງແຕ່ໄທອິນຊື່ໂຮເທວ ແລ້ວກະເຂົ້າໄປເບິ່ງລາຄາອີ່ຫຍັງຫັ້ນນະ ຄັນແມ່ນຢາກມາພັກເຊົາຢູ່ນີ້. ຄັນແມ່ນຖາມເຮົາວ່າຄຶດຈັ່ງໃດນີ້ ແມ່ນລ່າສຸດນີ້ກະແມ່ນເປັນໂຮເທວທີ່ເຮົາເລືອກທີ່ຈະມາພັກເຊົາເນາະ ເພາະວ່າຊ່ວງນີ້ລາຄາກະພໍຟັງຫຼາຍໆກວ່າ ຖືກ ຫຼຸດໜ້ອຍກວ່າຫຼາຍໂຮເທວທີ່ເຮົາພັກເຊົາມາ. ໄທເຂົ້າໄປເລີຍເນາະ ອາມາຣີວຽງຈັນ ຢູ່ໃນເຟສບຸກຫັ້ນນະ. ໂອ້ຍ ຕິດໃຈ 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 ສົ່ງກັບມາກິນອີກ. ແຖວນີ້ເຂົາເອີ້ນບ້ານຫຍັງ? ບ້ານນ້ຳໂລະ. ບ້ານນ້ຳໂລະ. ມີຫຍັງແດ່? ມີປາຫຼອດເບິດຫວາ? ປາຫຼອດບໍ່ມີບໍ່? ມີ ແຕ່ວ່າມັນຍ່າງໄປ ອໍ ອັນນີ້ຮ້ານເພິ່ນເລີຍ ເບີໂທລະສັບແມ່ນບໍ່? ໂອ້ ສົມມຸດຂ້ອຍຢາກສັ່ງໃຫ້ເຈົ້າສົ່ງໄປໃຫ້ຢູ່ທ່າແຂກ ກໍໄດ້ແມ່ນບໍ່? ໂອເຄ ເຮົາກໍຝາກໄປຕະຫຼອດ ຝາກໄປຊື້ເປັນຮ້ານອາຫານ. ເອົາອັນນີ້ ເຈົ້າຂາຍເທົ່າໃດເກາະ? ລືມລະ. ສາມພວງແສນ. ສາມພວງແສນ ເອົາສາມພວງ ແລ້ວກໍເອົາສົ້ມ. ມື້ນັ້ນຂ້ອຍເອົາເທົ່າໃດ? ເຈົ້າຂາຍແນວໃດ? ສາມພວງ 50. ເອົາສາມພວງ. ອັນນີ້ເພິ່ນຊິກິນບໍ່? ລ້າງນ້ຳແດ່ເດີ ເຈົ້າ. ລ້າງນ້ຳກໍຍັງທອດບໍ່? ມັນມີຝຸ່ນ. ອໍ ເຮົາບໍ່ໄດ້ໃຊ້ຖົງຢາງ ເພາະວ່າມັນໃຊ້ຖົງຢາງມັນອອກເຫື່ອ. ໂອ້ ແລ້ວມັນບໍ່ແຫ້ງເນາະ ໃສ່ຖົງຢາງມັນຕົກໝົດ. ເອົາສົ້ມປາໃຫ້ແດ່. ເອົາຕົວນີ້ເນາະ. ເອົາສາມ. ຕົວນີ້ຍັງບໍ່ທັນໄດ້ເປັນກິນ ຕົວນີ້ເປັນກິນແລ້ວ. ເອົາແນວເປັນກິນໜຶ່ງ ແລ້ວກໍເອົາອັນນີ້ ເອົາປົນກັນຫັ້ນນະ. ໄດ້ ປາສົ້ມຈະເອົາໄປທອດ. ມີປາໜັງປາເກັດບໍ່? ເອົາປາໜັງ. ບໍ່ອຶດ ມີແຕ່ຮ້ານເລີຍ ມັກຮ້ານໃດ ຊິມໄດ້ ເລືອກໄດ້ເລີຍ. ຈະເອົາໃຫ້ຂ້ອຍເທົ່າໃດອັນນັ້ນ? ເອົາອັນນີ້ ເອົາອີກສອງຊະ. ແມ່ນ. ມີແຕ່ສາມ ສົ້ມປານີ້ພໍແລ້ວບໍ່? ພໍແລ້ວ. ເປັນເທົ່າໃດ? ອັນນີ້ 150,000 200,000 300,000. 300,000. ມັນໃໝ່ມັກຕິດກັນ. ໄດ້ ໃສ່ກົ້ນ ໃສ່ກົ້ນຄືຊິໄດ້ຢູ່. ໂອເຄ ຂອບໃຈ. ກາຍມາມື້ໜ້າຊິແວະມາອຸດໜູນອີກ. ໃຈ ຂອບໃຈ. I think should be enough for you for 2 weeks. Are you sure? 1 month. Yes, it was a lot. ອັນ ຊຸດກ່ອນນີ້ແວະຊື້ເນາະ ເພິ່ນວ່າແຊບ ກໍເລີຍໃຫ້ນ້ອງຊາຍແວະ ພາແວະຊື້ອີກເທື່ອອີກ ມາກິນອີກ. ສະບາຍດີ ຮອດເຮືອນລຽບຮ້ອຍເນາະທຸກຄົນ. ອອກຈາກວຽງຈັນ 9 ໂມງປາຍໜ້ອຍໜຶ່ງ ມາຮອດເຄິ່ງທາງ ຍັງບໍ່ທັນຮອດທ່າແຂກເນາະ ຮູ້ສຶກວ່າກຳລັງເກີດເຫດ earthquake ຢູ່ມຽນມາ ແລ້ວກະມາຮອດປະເທດໄທເນາະ ມາຮອດກຸງເທບ ແລ້ວກະໄດ້ຍິນວ່າຢູ່ວຽງຈັນກະມີການສັ່ນສະເທືອນ ແຕ່ກະບໍ່ແຮງເນາະ ຮູ້ສຶກວ່າຢູ່ປະເທດໄທນະຈະແຮງເນາະ ຕຶກຖະຫຼົ່ມ. ເ ປັນອີ່ຫຍັງທີ່ໜ້າເປັນຕາຢ້ານຂະໜາດເລີຍ. ເທົ່າທີ່ເຮົາເຄີຍຜ່ານເຫດການ earthquake ມາເນາະ ຕອນຢູ່ຄາລິຟໍເນຍນະ ກໍຈະມີຢູ່ເລື້ອຍໆເນາະ ເຫດການແຜ່ນດິນໄຫວ, ແຕ່ຮູ້ສຶກວ່າເທົ່າທີ່ເພິ່ນອອກມາຖະແຫຼງຂ່າວຢູ່ປະເທດໄທນະ ອັນນີ້ແມ່ນ 1 ໃນ 100 ປີເນາະ. ເປັນກຳລັງໃຈເນາະ, ບໍ່ມີແນວຊິເວົ້າ, ບໍ່ຮູ້ຈັກຊິວ່າຈັ່ງໃດເນາະ. ສະຫຼຸບແລ້ວເຮົາກໍຄືອອກມາວິດຫັ້ນນະ, ອອກມາວິດວຽງຈັນ ມາຮອດກາຍຫີນບູນມາແລ້ວແຫຼະ ຈັ່ງໄດ້ຍິນຂ່າວເນາະ. ຕອນນັ້ນເບິ່ງລາຍການໂຫນກະແສ ຖ່າຍທອດສົດ ແລ້ວເຂົາເຈົ້າກຳລັງເຂົ້າດ້າຍເຂົ້າເຂັມ, ກຳລັງຖຽງກັນເຂົ້າດ້າຍເຂົ້າເຂັມ. ປາກົດວ່າມັນສະເໜືອນຫັ້ນນະ, ແບບຕຶກມັນສະເໜືອນຫັ້ນນະ, ກໍເລີຍພາກັນແຕກຕື່ນ ແລ້ວກໍກ້ອງກໍຕັດໄປເລີຍເນາະ. ທີແລກເຮົາກໍວ່າ ເອົ້າ ເບິ່ງຢູ່ດີໆ ເປັນອີ່ຫຍັງຕັດປຸບໄປເລີຍ, ຄິດວ່າສັນຍານບໍ່ດີບໍ່ຫັ້ນນະ, ຖືກໝ່ອງບໍ່ມີສັນຍານບໍ່, ຄິດໃນໃຈນະ. ມາຮອດເຮືອນແລ້ວຈັ່ງມາເບິ່ງຂ່າວອີກເທື່ອໜຶ່ງ, ແລ້ວລາວຈັ່ງວ່າ ເຂົາກໍແບບສາຍຍ້ອນໃຫ້ເບິ່ງຫັ້ນນະ. ເຮົາກໍເລີຍວ່າ ໂອ້ ເປັນຕາຢ້ານຂະໜາດ. ກໍສະຫຼຸບກໍຄືເຮົາມາຮອດທ່າແຂກເປັນທີ່ລຽບຮ້ອຍແລ້ວເນາະ, ແຕ່ວ່າມີເລື່ອງຢາກມາລົມສູ່ພີ່ນ້ອງຟັງເນາະ, ວ່າລົມຊະໄປເນາະ, ຈະວ່າເຕືອນກໍໄດ້ ລົມກໍໄດ້ ຫຼືວ່າຟັງໄວ້ກໍໄດ້ເນາະ, ຟັງຫູໄວ້ຫູຫັ້ນນະ, ຟັງໄວ້ກໍດີກວ່າບໍ່ຟັງເນາະ. ເອົາໄປພິຈາລະນາເອງວ່າອັນໃດທີ່ສົມຄວນນຳໄປໃຊ້ກະນຳໄປໃຊ້ເນາະ, ແຕ່ວ່າເຮົາກະ ໃນຖານະທີ່ເຮົາມາຢູ່ນີ້ກ່ອນຫັ້ນນະ, ເຮົາມາຢູ່ນີ້ເປັນເວລາ 5 ປີປາຍ ຊິເຂົ້າ 6 ປີແລ້ວ. ເຮົາກະ ຄັນແມ່ນໃຫ້ເຕືອນເນາະ, ຄັນແມ່ນຖາມເຮົາວ່າຕ້ອງເຮັດໂຕຈັ່ງໃດ, ຕ້ອງປັບໂຕຈັ່ງໃດເນາະ, ສຳລັບຜູ້ທີ່ໄປຢູ່ອາເມລິກາບໍ່ດົນຫັ້ນນະ, ສຳລັບຜູ້ທີ່ຢູ່ 2-3 ປີ 4-5 ປີ ຫຼືວ່າຢູ່ 10 ປີລົງມາຈັ່ງຊີ້ຫັ້ນນະເນາະ, ຍັງບໍ່ທັນມີໂອກາດໄດ້ສິດໄປຂໍໄປປ່ຽນສັນຊາດຫັ້ນນະ, ກໍຄືຊິບໍ່ແປກທີ່ປານໃດເນາະ, ການທີ່ກັບມາປະເທດລາວ ຄືຊິຍັງມີພີ່ມີນ້ອງ, ຍັງມີຄອບມີຄົວຢູ່ເນາະ. ແຕ່ວ່າຢາກເຕືອນຜູ້ທີ່ອາດຈະໄປຢູ່ອາເມລິກາດົນ ແຕ່ກະບໍ່ມີໂອກາດ ຫຼືວ່າບໍ່ໄດ້ລຳໄລ ບໍ່ໄດ້ໃສ່ໃຈປານໃດກັບການປ່ຽນສັນຊາດຫັ້ນນະເນາະ, ກໍເລີຍຖືໃບຂຽວມາເລື້ອຍໆ ຖືໃບຂຽວມາຕະຫຼອດ. ອາດຈະຢູ່ ກໍຄືນາງຄົນມົ້ງ ເຫົ່າອີ່ຫຍັງນໍ ລູລູ ກໍຄືນາງມາຍັງທີ່ເຮົາໄປຢາມລາວຫັ້ນເນາະ, ເຮົາກໍຖາມລາວວ່າ ເອົາ ເຈົ້າໄປຮອດອາເມລິກາຕັ້ງແຕ່ອາຍຸ 9 ເດືອນ, ຕອນນີ້ເຈົ້າອາຍຸ 30 ປາຍລະ, ເຈົ້າຄືຍັງບໍ່ທັນເປັນ ເຈົ້າຄືຍັງບໍ່ປ່ຽນສັນຊາດ, ເຈົ້າຄືຍັງສືບຖືໃບຂຽວຢູ່ຫັ້ນນະ? ເພາະວ່າຄັນຄິດວ່າເນາະ, ຄັນແມ່ນລາວເປັນ US citizen ຫັ້ນນະ, ເຂົາກໍຄືຊິບໍ່ສົ່ງລາວມາປະເທດລາວຫັ້ນນະ. ແຕ່ລາວວ່າ it's never come up, like never think about it and it's never come up. ກໍແບບ ກໍຄືຊິແບບບໍ່ເຫັນຄວາມຈຳເປັນນະເນາະ, ຢູ່ໄປຢູ່ມາກໍຢູ່ມາເລື້ອຍໆ. ກໍອາດຈະມີຫຼາຍໆຄົນທີ່ຢູ່ໃນສະຖານະການນັ້ນຫັ້ນນະເນາະ, ທີ່ຢູ່ໃນສະຖານະການດຽວກັນ ກໍຄືແບບບໍ່ໄດ້ເຫັນຄວາມສຳຄັນໝ່ອງນີ້ຫັ້ນນະ, ບໍ່ຄິດບໍ່ຝັນວ່າມື້ໃດມື້ໜຶ່ງມັນຊິເກີດເລື່ອງຈັ່ງຊີ້ຂຶ້ນຫັ້ນນະ. ກະບໍ່ແມ່ນມີແຕ່ປະເທດອາເມລິກາເນາະ ທີ່ແບບສົ່ງຄົນເຂົ້າໄປຢູ່ແບບຜິດກົດໝາຍ ທີ່ກວາດລ້າງຄົນຜິດກົດໝາຍຫັ້ນນະ. ປະເທດໄທຕອນນີ້ກະ ເຮົາໄດ້ຍິນຂ່າວມາເລື້ອຍໆນີ້ກະມີຫຼາຍເນາະ. ໃໝ່ໆລ່າສຸດນີ້ເລີຍເນາະ, ວັນທີ 24 ຫາ 25 ມີນາ ປີ 2025 ເຈົ້າໜ້າທີ່ກອງບັງຄັບການກວດຄົ້ນເຂົ້າເມືອງຂອງໄທໄດ້ຄົ້ນຮ້ານຄາຣາໂອເກະ, ບາໂຮສ, ສະຖານບັນເທີງ ແລະ ສະຖານບໍລິການທັງໝົດ 10 ຈຸດ ໃນນະຄອນຫຼວງບາງກອກ ກະຢູ່ກຸງເທບຫັ້ນເນາະ ຢູ່ແຖວກຸງເທບ ສາມາດຈັບແຮງງານຕ່າງດ້າວ ລວມທັງນາຍຈ້າງຊາວໄທ ທັງໝົດ 58 ຄົນ. ໃນນັ້ນແມ່ນສັນຊາດລາວ 50 ຄົນ. ຈັບຄົນລາວເປັນແຮງງານຕ່າງດ້າວເນາະ 50 ຄົນ ທັງເພດຊາຍ ແລະ ເພດຍິງ ທີ່ລັກເຮັດວຽກແບບບໍ່ມີໃບອະນຸຍາດ. ກະຢ່າສູ່ໄປແບບ ຢ່າສູ່ໄປຄຽດໃຫ້ແຕ່ປະເທດອາເມລິກາເນາະ, ຢ່າສູ່ໄປຄຽດໃຫ້ແຕ່ພໍ່ຕູ້ທຣຳຫັ້ນນະ. ແບບທຸກປະເທດ ບໍ່ວ່າເຮົາຊິຢູ່ໃສເນາະ, ຄັນແມ່ນເຮົາຢູ່ແບບຜິດກົດໝາຍ, ເຮົາບໍ່ມີເອກະສານຄົບຖ້ວນ, ເຮົາກໍຕ້ອງບໍ່ຊ້າກໍໄວເນາະ. ຄັນເຮົາຖືກຈັບໄດ້ແລ້ວ ມັນກໍຕ້ອງມີບັນຫາຫັ້ນນະ. ຈາກການກວດສອບພົບວ່າ ແຮງງານລາວດັ່ງກ່າວ ສ່ວນໃຫຍ່ມີໜັງສືເດີນທາງຖືກຕ້ອງ. ໂອ້ ກໍຄືມີໜັງສືເດີນທາງໄປເຂົ້າໄທແບບຖືກຕ້ອງເນາະ, ແຕ່ບໍ່ມີໃບອະນຸຍາດອອກແຮງງານ. ມີສອງຄົນທີ່ຢູ່ໃນປະເທດໄທກາຍກຳນົດ. ເຫັນບໍ່? ກັບປະເທດໄທກໍຄືກັນເນາະ, ກໍຄື overstay ຫັ້ນນະ, ກໍມີບັນຫາຄືກັນ. ອີກຫ້າຄົນທີ່ລັກເຂົ້າເມືອງແບບຜິດກົດໝາຍ ປັດຈຸບັນກຳລັງຢູ່ໃນລະຫວ່າງການດຳເນີນຄະດີຕາມກົດໝາຍໄທ. ຫັ້ນ ອັນນີ້ຍັງວ່າຊ່ວງນີ້ເນາະ ທາງອາເມລິກາຫັ້ນນະ ເພິ່ນກໍຍັງ ຢ່າງໜ້ອຍເພິ່ນກໍຍັງໃຫ້ໂອກາດເນາະວ່າ ຄັນແມ່ນເຈົ້າມາສະເໜີໂຕດ້ວຍຕົນເອງ ຊິກັບປະເທດລາວຫັ້ນນະ ຢ່າງໜ້ອຍເຈົ້າກໍບໍ່ຖືກກັກຂັງເນາະ, ບໍ່ຖືກຈັບ, ບໍ່ຖືກກັກຂັງ, ບໍ່ຖືກຢູ່ໃນກຸ່ມລາຍຊື່ຂອງຄົນທີ່ແບບເຂົາເນລະເທດອອກປະເທດ ແລ້ວກໍບໍ່ມີສິດກັບເຂົ້າປະເທດອີກຫັ້ນນະ. ອັນນີ້ເຮົາກໍຍັງຖືວ່າ ເຮົາກໍຍັງຖືວ່າເປັນເງື່ອນໄຂທີ່ດີເນາະພີ່ນ້ອງ. ກັບມາແລ້ວກະ ຄັນແບບຢູ່ບໍ່ໄດ້ ມັນບໍ່ຄັກ ມັນບໍ່ອີ່ຫຍັງຫັ້ນນະ ກະເຮົາກໍຍັງອາດຈະມີໂອກາດໄດ້ກັບໄປປະເທດອາເມລິກາອີກເນາະ. ແຕ່ທີ່ເຮົາຢາກມາລົມໃຫ້ຟັງໃນຖານະທີ່ເຮົາຢູ່ປະເທດລາວມາແລ້ວ 5 ປີ ແລະ ເຮົາກະໜີຈາກປະເທດລາວຕັ້ງແຕ່ 1985 ເນາະ ແລ້ວເຮົາກໍໄປຢູ່ refugee camp ຢູ່ປະເທດໄທເນາະ ຢູ່ສູນຫຍັງ ຢູ່ສູນໜອງແສງເນາະ. ທີແລກເຮົາກໍໄປສະເໜີເຂົ້າຢູ່ສູນໜອງແສງ ແລ້ວກໍຖືກຍົກຍ້າຍໄປສູນຫຍັງ ສູນນະໂພບໍ ແລ້ວກໍພະນັດນິຄົມ ແບບເພື່ອຊິຮອດອາເມລິກາຫັ້ນນະ ເຮົາຜ່ານຂັ້ນຕອນ ຜ່ານສູນອົບພະຍົບບັກຫຼາຍໆໝ່ອງຫັ້ນນະ. ແຕ່ວ່າອັນນີ້ເຮົາຖືກສົ່ງກັບມາປະເທດເຮົາເອງເນາະ, ຢ່າງໜ້ອຍກໍເປັນພາສາລາວ ເປັນປະເທດເຮົາຫັ້ນນະ. ແລ້ວກະທີ່ເຮົາຢາກເຕືອນ ທີ່ເຮົາຢາກລົມໃຫ້ຟັງກໍຄືເວລາພີ່ນ້ອງກັບມາຫັ້ນນະ, ຄັນແມ່ນຜູ້ທີ່ໜີຈາກປະເທດລາວບໍ່ດົນເນາະ ໄປຢູ່ອາເມລິກາບໍ່ຮອດ 10 ປີ ກໍຄືຊິໄຄແດ່ເນາະ. ແຕ່ສຳລັບຜູ້ທີ່ໄປຢູ່ດົນແລ້ວ ແຕ່ວ່າບໍ່ໄດ້ໃສ່ໃຈເລື່ອງປ່ຽນສັນຊາດຫັ້ນນະ ກໍຄືຖືໃບຂຽວມາຕະຫຼອດ ແລ້ວກະໂຊກບໍ່ດີ ອາດຈະເຮັດຜິດກົດໝາຍ ຫຼືວ່າປະໃຫ້ໃບຂຽວຂາດ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ທີ່ຈາກປະເທດໄປດົນ ແລ້ວກະກັບມາຖືກ ຄັນແມ່ນສະເໜີໂຕກັບມາ ຫຼືວ່າເພິ່ນຈັບໄດ້ແລ້ວເພິ່ນສົ່ງກັບມາ ຫຼືອີ່ຫຍັງກໍແລ້ວແຕ່ເນາະ. ເຮົາກໍຢາກເຕືອນວ່າ ເຖິງເຮົາຊິມີພີ່ມີນ້ອງເນາະ ເຖິງຜູ້ທີ່ມີພີ່ມີນ້ອງຫັ້ນນະ ພີ່ນ້ອງກໍອາດຈະຢາກເອົາໄປຢູ່ນຳເນາະ ເອົາໄປຢູ່ນຳ. ແຕ່ວ່າຄັນແມ່ນໃຫ້ເຮົາແນະນຳຫັ້ນນະ ເຮົາຈະແນະນຳວ່າ ຫາໝ່ອງຢູ່ທີ່ເຮົາ comfortable ເນາະ ຫາໝ່ອງຢູ່ທີ່ເຮົາ ແບບເຮົາອາດຈະແບບ ຄັນແມ່ນກັບມາແລ້ວ ເຈົ້າຍັງບໍ່ລຶ້ງກັບອາກາດ ບໍ່ລຶ້ງກັບອາຫານ ບໍ່ລຶ້ງກັບສະຖານທີ່ ເຈົ້າຈະບໍ່ comfortable ໃດ. ແລະ ອີກຢ່າງໜຶ່ງ ຄັນເຮົາຢູ່ກັບພີ່ນ້ອງຫັ້ນນະ ຢູ່ກັບພີ່ນ້ອງ ຢູ່ກັບໝູ່ຄູ່ຫັ້ນນະ ເຮົາຈະບໍ່ມີເວລາໃຫ້ກັບໂຕເອງ ເຮົາຈະບໍ່ມີເວລາສຶກສາ ມັນອາດຈະ ຫຼືວ່າອາດຈະຄິດວ່າ ໂອ້ ມາຢູ່ນຳພີ່ນຳນ້ອງ ຈັ່ງບໍ່ເປືອງຄ່າໃຊ້ຈ່າຍເນາະ. ເພິ່ນອາດຈະແບບວ່າ ມາຢູ່ເຮືອນນຳພວກຂ້ອຍ ຂ້ອຍມີຫ້ອງວ່າງ ຫຼືວ່າພີ່ນ້ອງຜູ້ທີ່ແບບ ຂ້ອຍມີເຮືອນພັກ ຂ້ອຍມາຢູ່ນຳຂ້ອຍ ອີ່ຫຍັງຈັ່ງຊັ້ນຈັ່ງຊີ້ຫັ້ນນະ. ກະແມ່ນຢູ່ ເຂົາຫວັງດີເນາະ ແຕ່ວ່າເຈົ້າຈະບໍ່ເປັນສ່ວນໂຕ ໂຕເຈົ້າເອງ ເຈົ້າຈະບໍ່ເປັນສ່ວນໂຕ ແລະ ເຈົ້າກໍຈະບໍ່ມີເວລາໄດ້ຮຽນຮູ້ ບໍ່ມີເວລາໄດ້ສຶກສາ. ຂະໜາດໂຕຂ້ອຍເອງນີ້ຢູ່ປະເທດອາເມລິກາ ຢູ່ປະເທດອາເມລິກາ ເຮົາລຶ້ງແຕ່ການແບບຕື່ນມາໄປເຮັດວຽກເນາະ ຕື່ນມາໄປເຮັດວຽກ ກັບມາກິນເຂົ້າກິນນ້ຳ ມືດແລ້ວກໍນອນ ກະຖ້າແຕ່ມື້ວັນພັກເນາະ ຄັນແມ່ນມື້ວັນພັກ ເຮົາກໍໄດ້ເຮັດຫັ້ນເຮັດນີ້ ເປັນແບບເລື່ອງສ່ວນໂຕຫັ້ນນະ ໄດ້ໄປຊັອບປິງ ໄດ້ໄປຊື້ຂອງຢູ່ຂອງກິນ. ນອກຈາກນັ້ນແລ້ວ ຊີວິດຂອງເຮົາກໍຄືໂປຣແກຣມໃຫ້ເຮັດວຽກ ເຮັດວຽກຫາເງິນມາຈ່າຍພາລະ ມີແຕ່ພາລະຄ່ານັ້ນຄ່ານີ້ເນາະ. ນັ້ນຄືຊີວິດຂອງເຮົາ ນັ້ນຄືຊິສເຕັມຂອງເຂົາ ຊິສເຕັມທີ່ເຂົາເທຣນເຮົາຫັ້ນນະ. ເພາະສະນັ້ນເຮົາຢູ່ເມກາ ເຮົາຈະບໍ່ມີເວລາໃຫ້ໂຕເອງເນາະ ບໍ່ມີເວລາຄິດ ບໍ່ມີເວລາສຶກສາໂຕເອງຫັ້ນນະ. ໂຕຂ້ອຍເອງນີ້ ຕອນຢູ່ອາເມລິການີ້ ບໍ່ຮູ້ຊ້ຳວ່າໂຕເອງນີ້ມັກປູກ ມັກດອກໄມ້ ມັກຕົ້ນໄມ້ ມັກທຳມະຊາດ ມັກປູກຫັ້ນປູກນີ້ ບໍ່ຮູ້ເລີຍ ເພາະວ່າເຮົາບໍ່ໄດ້ເຮັດ ເຮົາບໍ່ມີເວລາເຮັດ ເຮົາເຮັດແຕ່ວຽກ. ພໍໄດ້ກັບມາຢູ່ປະເທດລາວ ເຮົາມີເວລາໃຫ້ກັບໂຕເອງ ເຮົາໄດ້ຮຽນຮູ້ໂຕເອງ ເຮົາໄດ້ສຶກສາໂຕເອງ ກໍຈັ່ງຮູ້ວ່າ ໂອ້ ເຮົາກໍມັກເດ້ເນາະ ປູກດອກໄມ້ນີ້ ໂອ້ ດອກໄມ້ດອກນີ້ ເຮົາເອົາໄປປູກ ຫົດນ້ຳມັນ ແລ້ວຕົ້ນມັນໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວມັນເປັນດອກໃຫ້ເຮົາແຍງ ກໍຮູ້ສຶກວ່າເຮົາມີຄວາມສຸກ. ມັນກໍເລີຍເປັນການທີ່ແບບເຮົາໄດ້ສຶກສາໂຕເອງ ໄດ້ຮຽນຮູ້ໂຕເອງຫັ້ນນະ. ເພາະສະນັ້ນ ຄັນແມ່ນເຮົາກໍເລີຍຢາກແນະນຳພີ່ນ້ອງຜູ້ທີ່ຈະກັບມາຢູ່ປະເທດລາວ ທີ່ຈາກໄປດົນ ແລ້ວກະພີ່ນ້ອງອາດຈະມີພີ່ນ້ອງທີ່ແບບວ່າ ມາຢູ່ນຳຂ້ອຍ ມາຢູ່ໃກ້ກັນ ຈັ່ງໄດ້ຊ່ອຍເຫຼືອກັນ ຈັ່ງອີ່ຫຍັງຫັ້ນນະ. ຄັນແມ່ນໃຫ້ແນະນຳເນາະ ເຮົາກໍຄິດວ່າໄປຫາໝ່ອງຢູ່ທີ່ເຮົາ comfortable ຫັ້ນນະ ຫາຢູ່ໝ່ອງທີ່ສະດວກສະບາຍ ໝ່ອງທີ່ມັນມີ standard ເຮົາຫັ້ນນະເນາະ ເພາະວ່າເຮົາລຶ້ງຢູ່ພຸ້ນເດ້ ການເປັນຢູ່ຢູ່ນີ້ມັນກໍຈະແຕກຕ່າງ. ເຮົາຢູ່ຜູ້ດຽວ ເຮົາຢູ່ກັບເຮົາເອງ ເຮົາຈັ່ງໄດ້ມີເວລາສຶກສາ. ເຮົາໄປພໍ້ພີ່ພໍ້ນ້ອງ ພໍ້ໝູ່ພໍ້ກອງຢູ່ ແຕ່ວ່າເຮົາກໍບໍ່ໄດ້ຢູ່ນຳເຂົາຕະຫຼອດ. ຄັນເຮົາຢູ່ນຳເຂົາຕະຫຼອດ ເຮົາກໍຈະບໍ່ມີເວລາສຶກສາໂຕເອງຫັ້ນນະ. ເຮົາຄ່ອຍໆ ຄ່ອຍໆຢູ່ໄປ ຄ່ອຍໆສຶກສາໄປ. ກັບມາປະເທດລາວແລ້ວ ເຈົ້າກໍຊິງົງ ເຈົ້າກໍຊິແບບບໍ່ເຂົ້າໃຈໃນຄວາມຄິດຂອງເຂົາປານໃດເນາະ. ຂະໜາດຂ້ອຍຢູ່ມາ 5 ປີ ຂ້ອຍກໍຍັງ ບາງເທື່ອຂ້ອຍກໍຍັງຮັບບໍ່ໄດ້ເລື່ອງເວລາຄືກັນເນາະ. ຄັນແມ່ນເຮົານັດເຂົາກັບໝູ່ຄືກັນເນາະ ແບບເຮົາລົມກັນ ມາຮັບເອົາຂ້ອຍເດີຕອນບ່າຍໂມງ ຜູ້ເພື່ອເຂົາຊິມາຮອດບ່າຍ 2 ບ່າຍ 3 ແບບເຮົາກໍຍັງບໍ່ລຶ້ງຫັ້ນນະ. ກໍເລີຍຢາກແນະນຳວ່າ ໃຫ້ຄ່ອຍໆ ຄ່ອຍໆຢູ່ ຄ່ອຍໆສຶກສາໂຕເອງ ຄ່ອຍໆຮຽນຮູ້ສິ່ງແວດລ້ອມ ຄົນລອບກາຍ. ຄັນແມ່ນເຮົາຢູ່ນຳເຂົາ ເຮົາກໍຈະບໍ່ມີເວລາສຶກສາເຂົາເນາະ. ເຮົາກໍ ຂະໜາດສຶກສາເຂົາ ເຮົາກໍຍັງບໍ່ມີເວລາເດ້ ຄັນແມ່ນເຮົາຢູ່ນຳກັນຕະຫຼອດຫັ້ນນະ. ຄັນແມ່ນເຮົາໄປຫາຢູ່ຜູ້ດຽວ ໝ່ອງທີ່ເຮົາ comfortable ເນາະ ໝ່ອງທີ່ເຮົາສະດວກສະບາຍ ຫາຢູ່ໝ່ອງໃກ້ໝ່ອງ ໃກ້ຮ້ານນັ້ນຮ້ານນີ້ ໃກ້ໝ່ອງຊື້ຂອງຢູ່ຂອງກິນ ໝ່ອງທີ່ເຮົາຄິດວ່າເຮົາປອດໄພ ແລ້ວເຮົາຈັ່ງຄ່ອຍໆ ຄ່ອຍໆຕັດສິນໃຈ ຄ່ອຍໆເບິ່ງໄປວ່າເຮົາເຮັດຫຍັງໄດ້ແດ່. ຄັນແມ່ນສ່ວນຫຼາຍແລ້ວ ເຮົາຄິດວ່າຢູ່ນຳພີ່ນຳນ້ອງ ແລ້ວເຮົາຊິປະຢັດຫັ້ນນະ ບໍ່ ຢ່າໄປຄິດ ແຮງເປືອງ. ອັນນີ້ເອົາຈາກອັນ experience ຂອງຕົວເອງເນາະ. ເຮົາຄິດວ່າເຖິງເຂົາຊິບໍ່ໄດ້ມາຂໍເຮົາ ແຕ່ເຮົາກໍມີຄວາມຮູ້ສຶກວ່າເຮົາຊ່ອຍເຂົາໄດ້ ເຮົາໃຫ້ເຂົາໄດ້ ເຮົາແບບເຮົາ in better situation ແຕ່ວ່າຄວາມຈິງແລ້ວບໍ່ແມ່ນເນາະ. ຢາກໃຫ້ຄ່ອຍໆຄິດ ຄ່ອຍໆສຶກສາ ຄ່ອຍໆຕັດສິນໃຈ ເຮົາເບິ່ງ ຄ່ອຍໆພິຈາລະນາ ຢ່າໄປຕັດສິນໃຈອີ່ຫຍັງ. ແຮງດີແບບການທີ່ຜູ້ໃດຜູ້ໜຶ່ງແບບມາຊວນເຮົາລົງທຶນເຮັດຫັ້ນເຮັດນີ້ ຢ່າຟ້າວຕັດສິນໃຈຫັ້ນນະ ໃຫ້ເບິ່ງໄປກ່ອນ ໃຫ້ສຶກສາໄປກ່ອນ. ຄັນແມ່ນເຮົາມາຢູ່ແບບ ເອົາ ສົມມຸດວ່າມາເຊົ່າ ມາເຊົ່າຄອນໂດຢູ່ຊະເນາະ. ຄັນມັກຢູ່ເມືອງໃຫຍ່ ຢູ່ວຽງຈັນຈັ່ງຊີ້ ກະຫາຢູ່ໝ່ອງທີ່ແບບວ່າ 400-500 ຕໍ່ເດືອນ ແລ້ວເຮົາກະຄ່ອຍໆສຶກສາໄປເນາະ. ສົມມຸດວ່າເຮົາເຊັນສັນຍາໄລຍະຍາວ 6 ເດືອນ ບໍ່ຕ້ອງເຊັນຮອດປີກໍໄດ້ ເພາະວ່າເວລາເຮົາຢູ່ໄປແລ້ວ ເຮົາກະເຫັນໝ່ອງນັ້ນໝ່ອງນີ້ ແລ້ວເຮົາກະຊິໄດ້ຮູ້ວ່າ ເອີ ເຮົາຢູ່ໝ່ອງນີ້ກະໂອເຄຢູ່ ຫາຢູ່ໝ່ອງທີ່ຖືກກວ່າ ມັນກະໄດ້ຢູ່ ອີ່ຫຍັງຈັ່ງຊີ້ນະ. ຄັນແມ່ນເອົາໄລຍະຍາວກະເອົາແບບ 3 ເດືອນ ເຊັນສັນຍາ 3 ເດືອນ ຫຼືວ່າເດືອນຕໍ່ເດືອນກໍໄດ້ ແບບຊີ້ຫັ້ນນະເນາະ ຄ່ອຍໆ ຄ່ອຍໆຄິດໄປ. ແລະ ຄັນຜູ້ໃດບັງເອີນກັບມາແລ້ວຢູ່ແຖວທ່າແຂກ ຢູ່ໃກ້ທ່າແຂກເນາະ ເປັນໄທທ່າແຂກ ກະຕິດຕໍ່ເຮົາໄດ້ຕະຫຼອດເວລາເນາະ ຄັນຕ້ອງການຄວາມຊ່ວຍເຫຼືອອີ່ຫຍັງ ຫຼືວ່າບໍ່ຊ່ວຍເຫຼືອກະແບບ ຢາກໄປຫາໝູ່ກິນກາຟອກກາເຟອີ່ຫຍັງຈັ່ງຊີ້ຫັ້ນນະ ກະຕິດຕໍ່ເຮົາໄດ້ຕະຫຼອດເນາະ. ສຸດທ້າຍນີ້ກະຂໍໃຫ້ທຸກຄົນໂຊກດີ ໂດຍສະເພາະຜູ້ທີ່ປະສົບໄພໃນຕອນນີ້ເນາະ ຂໍໃຫ້ເຫດການມັນດີຂຶ້ນຫັ້ນນະ.